ແຂວງວຽງຈັນຕ້ອນຮັບຄະນະຜູ້ແທນພັກຄອມມູນິດ ຊາວຄອມມູນິດຣັດເຊຍ. ວັນທີ 27 ເມສາ 2024 ນີ້, ຄະນະຜູ້ແທນພັກຄອມມູນິດ ຊາວຄອມມູນິດຣັດເຊຍ ນຳໂດຍສະຫາຍ ມາລິນໂກວິດ ເຊີເກ ອາເລັກຊານໂດວິດ ປະທານພັກຄອມມູນິດ ຊາວຄອມມູນິດຣັດເຊຍ ພ້ອມດ້ວຍຄະນະ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງວຽງຈັນ. ເປັນກຽດຕ້ອນຮັບຢ່າງອົບອຸ່ນຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງວຽງຈັນ, ມີບັນດາສະຫາຍໃນຄະນະບໍລິຫານງານພັກແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມຕ້ອນຮັບ ຢູ່ທີ່ໂຮງແຮມເອສ ວັງວຽງ ບູຕິກ ເມືອງວັງວຽງ ແຂວງວຽງຈັນ. ສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນມາຍັງຄະນະຜູ້ແທນພັກຄອມມູນິດ ຊາວຄອມມູນິດຣັດເຊຍ, ເຊິ່ງສະຫາຍໄດ້ຍົກໃຫ້ເຫັນຄວາມສະໜິດແໜ້ນຂອງສາຍພົວພັນກັນລະຫວ່າງສອງພັກສອງລັດ ລາວ-ຣັດເຊຍ ທີ່ມີມາແຕ່ດົນນານແລ້ວ ແລະ ໃນຄັ້ງນີ້ກໍເປັນໂອກາດດີທີ່ໄດ້ຕ້ອນຮັບຄະນະຜູ້ແທນພັກຄອມມູນິດ ຊາວຄອມມູນິດຣັດເຊຍ ທີ່ມາຢ້ຽມຢາມແຂວງວຽງຈັນ. ສຳລັບຣັດເຊຍກໍເປັນປະເທດໜຶ່ງທີ່ໃຫ້ການຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຫຼາຍດ້ານ, ເວົ້າລວມເວົ້າສະເພາະກໍຄືແຂວງວຽງຈັນ. ພິເສດ ຣັດເຊຍໄດ້ສົ່ງຜູ້ຊ່ຽວຊານດ້ານເກັບກູ້ລະເບີດຈຳນວນ 22 ສະຫາຍ ມາຊ່ວຍເກັບກູ້ລະເບີດທີ່ບໍ່ທັນແຕກຈາກສົງຄາມໃນເມື່ອກ່ອນຢູ່ເມືອງກາສີ ແຂວງວຽງຈັນ. ປັດຈຸບັນສາມາດເກັບກູ້ລະເບີດໄດ້ແລ້ວ 1,000 ກວ່າລູກ ໃນເນື້ອທີ່ 23 ເຮັກຕາ, ເຊິ່ງຜົນງານດັ່ງກ່າວໄດ້ເຮັດໃຫ້ຄະນະພັກ ກໍຄືປະຊາຊົນລາວຊາວແຂວງວຽງຈັນ ມີຄວາມຍິນດີໃນການຊ່ວຍເຫຼືອຂອງຣັດເຊຍໃນຄັ້ງນີ້. ພ້ອມນີ້ ສະຫາຍເລຂາພັກແຂວງຍັງໄດ້ລາຍງານກ່ຽວກັບສະພາບລວມຂອງແຂວງວຽງຈັນໂດຍຫຍໍ້, ເຊິ່ງສະຫາຍໄດ້ຍົກໃຫ້ເຫັນເຖິງທີ່ຕັ້ງພູມສັນຖານຂອງແຂວງວຽງຈັນ ທີ່ປຽບເໝືອນດັ່ງປ້ອມດ້ານໜ້າຂອງນະຄອນຫຼວງວຽງຈັນ, ມີທ່າແຮງດ້ານກະສິກຳເປັນພື້ນຖານ, ມີເນື້ອທີ່ປູກເຂົ້າທັງໝົດ 65,000 ກວ່າເຮັກຕາ, ຜົນຜະລິດໄດ້ 280,000 ກວ່າໂຕນ, ສະເລ່ຍເຂົ້າກິນຕໍ່ຫົວຄົນໄດ້ 500 ກວ່າກິໂລຕໍ່ຄົນຕໍ່ປີ. ມີເນື້ອທີ່ປູກພືດທັງໝົດ 54,000 ກວ່າເຮັກຕາ, ຜົນຜະລິດໄດ້ 740,000 ກວ່າໂຕນ. ນອກນີ້ຍັງມີການລ້ຽງສັດໃຫຍ່, ສັດນ້ອຍ ແບບເປັນກຸ່ມ, ເປັນຟາມ, ປູກໄມ້ໃຫ້ໝາກ, ໄມ້ອຸດສາຫະກຳ ເພື່ອຮັບໃຊ້ພາຍໃນແຂວງ ແລະ ສົ່ງອອກຈຳນວນໜຶ່ງ. ທ່າແຮງດ້ານບໍລິການການທ່ອງທ່ຽວ, ປີຜ່ານມາມີນັກທ່ອງທ່ຽວເຂົ້າມາ 800,000 ກວ່າຄົນ, ໃນນັ້ນຄົນຕ່າງປະເທດ 300,000 ກວ່າຄົນ. ເດັ່ນກວ່າໝູ່ແມ່ນເມືອງວັງວຽງ, ເມືອງເຟືອງ ແລະ ເມືອງແກ້ວອຸດົມ. ສະຫາຍເລຂາພັກແຂວງໄດ້ກ່າວເພີ່ມອີກວ່າ, ປັດຈຸບັນແຂວງວຽງຈັນພ້ອມກະກຽມໃຫ້ແກ່ກອງປະຊຸມສາມຂັ້ນ, ໃນນັ້ນຢູ່ໃນຂັ້ນຮາກຖານບ້ານແມ່ນສຳເລັດກອງປະຊຸມໃຫຍ່ ແລະ ປັບປຸງອົງຈັກການຈັດຕັ້ງແລ້ວ, ຕໍ່ດ້ວຍບັນດາຫ້ອງການທີ່ຂຶ້ນກັບເມືອງ, ຄາດວ່າຈະໃຫ້ສຳເລັດໃນເດືອນມິຖຸນາ 2024 ນີ້. ພ້ອມນີ້ຈະໄດ້ສືບຕໍ່ດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ ແລະ ບັນດາພະແນກການອ້ອມຂ້າງໃຫ້ສຳເລັດໃນເດືອນມິຖຸນາ 2025 ນີ້. ສຳລັບກອງປະຊຸມໃຫຍ່ອົງຄະນະພັກແຂວງວຽງຈັນ ແມ່ນຈະໄດ້ໃຫ້ສຳເລັດໃນເດືອນກັນຍາ 2025 ນີ້. ຈາກນັ້ນ ສະຫາຍ ມາລິນໂກວິດ ເຊີເກ ອາເລັກຊານໂດວິດ ໄດ້ກ່າວສະແດງຄວາມຂອບໃຈມາຍັງສະຫາຍເລຂາພັກແຂວງ ພ້ອມດ້ວຍຄະນະ ທີ່ໃຫ້ການຕ້ອນຮັບເປັນຢ່າງດີ ແລະ ລາຍງານສະພາບລວມຂອງແຂວງວຽງຈັນໃຫ້ໄດ້ຮັບຮູ້. ພ້ອມນີ້ສະຫາຍກໍໄດ້ລາຍງານເຖິງຈຸດປະສົງຂອງການເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືແຂວງວຽງຈັນໃນຄັ້ງນີ້ອີກດ້ວຍ, ເຊິ່ງສະຫາຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຣັດເຊຍ, ພ້ອມຮັດແໜ້ນຄວາມສາມັກຄີ, ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືດັ່ງກ່າວ ໃຫ້ນັບມື້ຂະຫຍາຍຕົວຍິ່ງໆຂຶ້ນ.